ສະບາຍດີທຸກຄົນ, ມື້ນີ້ສາວວັດກໍຊິມາຂີດສິ້ນກ້ອຍພຽງໃຫ້ເບິ່ງເນາະ, ແຕ່ວ່າຄລິບມັນເປັນຄລິບແລກຂອງສາວວັດເນາະ. ບາດນີ້ຄົນຖ່າຍນີ້ກໍຄືພໍ່ບ້ານເພິ່ນຖ່າຍໃຫ້ ກໍໄດ້ຂ້າມຂັ້ນຕອນວິທີຕອນຕັດຫົວເນາະ, ແຕ່ວ່າເພິ່ນກໍຊິມາຂ້າມຂັ້ນຕອນເອົາຕໍ່ກ້ອຍຕໍ່ຫຍັງລຽບຮ້ອຍແລ້ວເນາະ, ແລ້ວກໍມາຫາສະໂພກເນາະ. ສະໂພກທີ່ສາວວັດເຮັດຢູ່ນີ້ກໍຄື ແອວ 84 ສະໂພກ 96 ຊິເປັນຄົນມີໜ້າທ້ອງຜູ້ເຖົ້າເນາະ, ແຕ່ວ່າເຮົາກໍຊິເຮັດໃຫ້ມັນເປັນກ້ອຍພຽງເນາະ. ຫຼັງຈາກຫານທ້າຍກັນແລ້ວເນາະ ລູກຄ້າເນາະ, ເຮົາກໍຊິມາແບ່ງທົບສີ່ເອົາ, ຫຼາຍຄົນກໍຊິເອີ້ນວ່າລູກນ້ອຍເນາະ. ຫຼັງຈາກຫານເຄິ່ງແລ້ວກໍຊິເອົາມາຂີດເນາະ, ຂີດທັງສີ່ຈຸດເລີຍເນາະ. ຫຼັງຈາກຂີດລຽບຮ້ອຍແລ້ວ ເຮົາກໍຊິມາເອົາລົງເນາະ, ເອົາລົງຕາມ ແຕ່ລະຮ້ານກໍຊິເອົາລົງບໍ່ຄືກັນດອກເນາະ. ຄືຂອງເພິ່ນນີ້ ເຮົາກໍຊິເບິ່ງວ່າຂອງເພິ່ນນີ້ເອົາລົງ ລູກນ້ອຍເຮົາຊິເອົາລົງຢູ່ 14 ເດີທຸກຄົນເດີ. ສ່ວນລູກຂ້າງນີ້ ຫຼືວ່າລູກຍາວນີ້ ເຮົາກໍຊິເອົາລົງຢູ່ 17 ເນາະ. 14 ກັບ 17 ເດີ ສາວວັດເອົາໂຕນີ້ເດີ. ຫຼັງຈາກເຮົາຂີດລຽບຮ້ອຍແລ້ວ ເຮົາຂີດທັງລຸ່ມແລ້ວກໍທັງເທິງເດີ. ຄັນຜູ້ໃດບໍ່ເກັ່ງກໍຂີດທັງລຸ່ມທັງເທິງ ຫຼືວ່າຄັນຜູ້ໃດຊ່າງເພິ່ນຊຳນານແລ້ວ ເພິ່ນກໍຊິຂີດເອົາສາຍຕາວັດເອົາເນາະ. ແຕ່ວ່າສາວວັດນີ້ຂີດໃຫ້ເປັນຕົວຢ່າງ ກໍຄືຂີດທັງລຸ່ມທັງເທິງ ເພື່ອວ່າໃຫ້ມັນໄດ້ລູກສະເໝີກັນເນາະ. ຫຼັງຈາກນັ້ນເຮົາກໍຊິມາແບ່ງ ມາຫາແອວເນາະ ບາດນີ້ເນາະ. ຄືຂອງແມ່ໃຫຍ່ເພິ່ນນີ້ກໍຊິເອົາເຂົ້າຢູ່ປະມານ 4 ຊັງຕີ ຊິຂ້າງລະ 2 ເນາະ, ມັນກໍຖືກລູກຂ້າງ ຂ້າງລະ 2. ຫຼັງຈາກເຮົາໄລ່ລູກຂ້າງ ຂ້າງລະ 2 ແລ້ວເຮົາກໍມາປຸນລູກນ້ອຍເນາະ. ລູກນ້ອຍເຮົາປຸນເສັດແລ້ວກໍຊິໄລ່ຢູ່ປະມານ 0.5 ຊັງຕີເນາະ, ໂຕລູກໃຫຍ່ກໍຊິ 2 ຊັງຕີເນາະ. ຫຼັງຈາກເຮົາຂີດລຽບຮ້ອຍແລ້ວ ເຮົາກໍເອົາໄມ້ບັນທັດມາຂີດໃສ່ຈຸດທີ່ເຮົາມັກ ແຕ່ລະຈຸດ ແຕ່ລະຈຸດໄປເນາະ. ສ່ວນລູກນ້ອຍນີ້ ເຮົາກໍຊິເອົາຫົວໄມ້ບັນທັດຂຶ້ນແດ່ ເພື່ອວ່າບໍ່ໃຫ້ມັນໄດ້ ບໍ່ໃຫ້ມັນກົງແຮງເນາະ. ສ່ວນລູກຂ້າງເຮົາກໍໃຫ້ມັນກົງແດ່ໜ້ອຍໜຶ່ງ. ຄັນກົງຫຼາຍ ສິ້ນກໍຊິປຸ້ງເນາະ ເພາະວ່າເຮົາເອົາລົງຢູ່ໃນຜືນສິ້ນແລ້ວ ມັນກໍຊິເປັນສີໂຄ້ງໆໝ່ອງນັ້ນແຮງເປັນພິເສດຢູ່ແລ້ວ. ຫຼັງຈາກເຮົາຂີດອີ່ຫຍັງລຽບຮ້ອຍເບິດແລ້ວ ເຮົາກໍສາມາດເອົາເຂົ້າຈັກຫຍິບໄດ້ເລີຍເດີ. ໃນຂັ້ນຕອນຕໍ່ໄປ ສາວວັດກໍຊິມາສອນວິທີຫຍິບເນາະ. ຝາກທຸກຄົນຕິດຕາມເປັນກຳລັງໃຈໃນຄລິບຕໍ່ໄປແດ່ເດີ. ຂອບໃຈຫຼາຍໆເດີທຸກຄົນ.